ຂຽດ ໂອ້ໂຫ ໄດ້ຂຽດ ທ່ານຜູ້ຊົມ ຂຽດນາ ຫຼືວ່າຂຽດໂມເນາະ. ເຂົ້າຂອງ ເຂົ້າຂອງເລີຍ ໝານຢູ່ຊັ້ນນະ. ບໍ່ໄດ້ກະປູກະເອົາຂຽດເອົາ ຈັບນ້ຳຂຶ້ນຕີມືດູ ທ່ານຜູ້ຊົມ. ກະປູຈິ້ວ. ໂອ້ ປາຫຍັງນີ້? ໂອ້ ປາຄໍໃຫຍ່ເບິ່ງ. ໂອ້ ຈັບບໍ່ ນີ້ທ່ານຜູ້ຊົມ. ໂອ້ ໝານຢູ່ເນາະ. ໂອ້ ໄດ້ປາຄໍໃຫຍ່ແລ້ວໂຕໜຶ່ງແລ້ວ. ໂອ້ຍ ຫຼາຍຢູ່ນີ້ນະ. ປາຄໍມັນຍອກຫອຍ ປານ້ອຍກ້ອຍຄັກເລີຍ ປາຊິວໄປກ້ອຍກິນ. ສະບາຍດີທຸກຄົນ ພົບກັບຊ່ອງໂຕໂນດແຊນແນວເນາະ. ມື້ນີ້ບ່າວໂນດຢູ່ທີ່ນະຄອນຫຼວງວຽງຈັນແລ້ວ ຫຼັງຈາກໄປບົວລະພາກັບມາເນາະ. ຕອນນີ້ມາຮອດວຽງຈັນແລ້ວ ຢູ່ທີ່ເມືອງຫາດຊາຍຟອງເນາະ ບ້ານທ່າມ່ວງ. ມື້ນີ້ຊິພາທຸກຄົນໄປເກັບກະປູ. ເກັບມາຫຍັງ? ເກັບມາກິນນີ້ລະ. ຢູ່ກັບບ່າວສົມໝາຍເນາະ. ສະບາຍດີ. ສົມໝາຍເພິ່ນກໍມີຊ່ອງຢູທູບ ຊື່ຊ່ອງຊື່ຫຍັງຢູທູບ? ສົມໝາຍບ່າວສະຫວັນ. ສົມໝາຍບ່າວສະຫວັນເນາະ. ຊ່ວງນີ້ບໍ່ໄດ້ເຮັດຄລິບ. ຝາກໄປກົດຕິດຕາມເພິ່ນແດ່ເດີທ່ານຜູ້ຊົມເນາະ. ມື້ນີ້ເຮົາຊິໄປເກັບກະປູຢູ່ໃສ? ພາໄປເກັບກະປູ ຢູ່ທົ່ງນາ. ທົ່ງນາ. ທາງໃດ ທາງໃດ? ດຽວຊິພາໄປ ດຽວໄກບໍ່? ຊິພາທ່ານຜູ້ຊົມໄປ. ໄກບໍ່? ໄກບໍ່? ກໍບໍ່ໄກເນາະ ປະມານ 2-3 ຫຼັກນີ້ແຫຼະ. ຄິດວ່າ 100 ປາຍກິໂລ. ຕອນນີ້ຢູ່ບ້ານອາຈານເຕີງເນາະ. ອາຈານເຕີງມາໃສ ອາຈານເຕີງ? ອາຈານເຕີງໄປປ່ຽນເຄື່ອງເນາະ. ມີເມນູ ຊິເຮັດຕຳບັກຫຸ່ງ. ຕຳບັກຫຸ່ງ. ຊິເກັບກະປູນ້ອຍມາເຮັດກິນ. ເຮັດກິນ. ຕອນນີ້ເຮົາຢູ່ທີ່ສະຕູດິໂອຂອງອາຈານເຕີງເນາະ. ເພິ່ນກໍມີຊ່ອງຢູທູບເດ້ ອາຈານເຕີງ ເປັນນັກດົນຕີ ນັກແຕ່ງເພງເນາະ. ອັນນີ້ຄືບ້ານເພິ່ນ. ມີຫ້ອງອັດພ້ອມ. ແມ່ນໆ. ຫ້ອງອັດ. ຕອນນີ້ອາຈານເຕີງກຳລັງປ່ຽນເຄື່ອງ ວ່າຊິໄປຖ່າຍເຮັດໜ້າປົກເພງເພິ່ນເນາະ. ໂອເຄ ທ່ານຜູ້ຊົມ ເຈີກັນຢູ່ທີ່ໜອງເລີຍເນາະ ໄປເກັບກະປູຢູ່ໜອງ. ນີ້ທ່ານຜູ້ຊົມ ຕອນນີ້ກໍມາຮອດແລ້ວ ບ່ອນຂຸດກະປູເນາະ ກັບຈານເຕີງນີ້ເນາະ ຈານເຕີງເຈົ້າຂອງສະຕູດິໂອເນາະ. ໃສອາຈານ ຂຸດໃສມື້ນີ້ກະປູ ແຖວນີ້ຫວາ? ແມ່ນແລ້ວເຈົ້າ. ນີ້ເຫັນເດັກນ້ອຍສະປາຢູ່ ໄປເບິ່ງເຈົ້າສະປາກ່ອນ. ສະປາບໍ່ໄດ້? ໂອ້ ປາຫຍັງນີ້? ໂອ້ ປາຄໍໃຫຍ່ເບິ່ງ. ໂອ້ ຈັບບໍ່ ນີ້ທ່ານຜູ້ຊົມ. ໂອ້ ໝານຢູ່ເນາະ. ໂດຍ. ໂອ້ ໄດ້ປາຄໍໃຫຍ່ແລ້ວໂຕໜຶ່ງແລ້ວ. ເຮັດ ເຮົາມາຂຸດກະປູນະທ່ານຜູ້ຊົມເນາະ ມາເຈີເດັກນ້ອຍສະປາ ເລີຍມາເບິ່ງເພິ່ນສະປາກ່ອນ. ໄດ້ຫຼາຍແລ້ວບໍ່? ເບິ່ງດູ. ໂອ້ ໂອ້ຍ ຫຼາຍຢູ່ນີ້ນະ. ປາຄໍມັນຍອກຫອຍ ປານ້ອຍກ້ອຍຄັກເລີຍ ປາຊິວໄປກ້ອຍກິນ. ໂອ້ ຜູ້ນີ້ນ້ອຍກໍສະປາເກັ່ງແທ້ ທ່ານຜູ້ຊົມ. ຜູ້ຍິງເດ້ຫັ້ນເດ້. ໂອ້ ນີ້ນ້ອຍກໍຮູ້ຈັກສະເປາະສະປາເດ້ນີ້ ເກັ່ງເດ້ເຈົ້ານີ້. ຊື່ຫຍັງ? ເຈົ້າຊື່ຫຍັງ? ຊື່ເປົ້າ. ຊື່ເປົ້າ. ໂດຍ. ຊື່ແດງຊື່ຫຍັງ? ບຸນຄ້ຳ. ສາວນ້ອຍຊື່ຫຍັງ? ບຸນມີ. ຮະ? ບຸນມີ. ບຸນມີ. ເປັນອ້າຍນ້ອງກັນບໍ່ນີ້? ໂດຍ. ອ້າຍນ້ອງກັນບໍ່ນີ້ນະ? ເຈົ້າເປັນອ້າຍກົກບໍ່? ເພິ່ນເປັນອ້າຍ ເຈົ້າເປັນຜູ້ທີສອງ. ເປັນນ້ອງຫຼ້າບໍ່ເພິ່ນນັ້ນ? ໂດຍ. ໂອ້ ບ້ານຢູ່ນີ້ບໍ່ ບ້ານເຈົ້ານະ? ຢູ່ແຖວ ແຖວນີ້. ອັນນີ້ບ້ານຫຍັງນີ້? ບ້ານທ່າມ່ວງ. ທ່າມ່ວງ. ສະດົນແລ້ວນີ້ນະ? ຫາກໍມາ. ຫາກິນເກັ່ງຂອງເຈົ້າເນາະ ຫາກິນເກັ່ງເນາະ. ນີ້ທ່ານຜູ້ຊົມ ເດັກນ້ອຍສະປາ ເກັ່ງແນ່ ເດັກນ້ອຍຈັກເພາະຫາກິນ ເດັກນ້ອຍສ່ຳນີ້. ດຽວຊິພາທ່ານຜູ້ຊົມໄປເບິ່ງສົມໝາຍເນາະ ຂຸດກະປູ ໄດ້ບໍ່ກະປູນີ້? ໄດ້ບໍ່ສົມໝາຍ? ເອີຍ ໄດ້ບໍ່? ເບິ່ງບ່າວສົມໝາຍ ໄດ້ຢູ່ບໍ່ອາຈານ? ໝານຢູ່ບໍ່ໂຕນີ້? ມີຢູ່ບໍ່ກະປູນະ? ແຕ່ວ່າມີບໍ່? ຈັກໂຕເອົາ? ເອົາຈັກໂຕເອົານີ້? ໂຕໜຶ່ງ. ປ້າ ຂຸດເປັນຈັກແມັດຊິໄດ້ໂຕໜຶ່ງນີ້? ຂຸດຈັກແມັດຊິໄດ້ໂຕໜຶ່ງນີ້ອາຈານ? ມັນຄືຖົມລະ. ບາດນີ້ ລອງມານີ້ມືມຶງເດີ. ມັນຄືເລິກແທ້. ເອົາອີກ. ມັນຄືເລິກແທ້. ເກົ້າອົດເກົ້າເຍືອນ ຊິໄດ້ທ່ອນຄຳເພິ່ນວ່ານະ. ເຈົ້າເດ້ ເກົ້າອົດເກົ້າເຍືອນເດ້ ຊິໄດ້ກະປູໂຕໜຶ່ງ ບໍ່ທຳມະດາເດ້. ບໍ່ຄືໄດ້ໄປຊື້ຕະຫຼາດນະ ງ່າຍເດ້. ຫາເອົາແຊບເດ້ຈ້ະ. ເບິ່ງເອົາແດ່ ໄປຊື້ກະປູຕະຫຼາດ ມັກຕໍ່ເຂົາຫຼາຍໂຕນັ້ນ ຕໍ່ແທ້ຕໍ່ວ່າ. ເບິ່ງນີ້ ຄືຊິໄດ້ໂຕໜຶ່ງຫັ້ນ ເພື່ອຊິໄດ້ໂຕໜຶ່ງມາກິນ ມັນບໍ່ທຳມະດາ. ໄປຊື້ກໍຈະຕໍ່ເຂົາຫຼາຍ ໄປຊື້ກິນຫັ້ນ. ຟັງເດີທ່ານຜູ້ຊົມ. ໜຶ່ງຫັ້ນມັກຕໍ່ເຂົາໄປຊື້ກິນຫັ້ນ ຊິຕໍ່ເຂົາຫຼາຍ. ໃສ່ໃດ ຈັ່ງໃດ? ມັນອອກ ອອກຕອນໃດ? ງ່າຂຸດນີ້ມັນຊິອອກຕອນໃດ? ແມ່ນບໍ່ ຫຼືວ່າຂີ້ດິນຕົມ? ແງ່ຖືກຂີ້ເຂັບຕອດມຶງເດ້. ລອງຂີ້ເຂັບເດ້. ຮະ ເຫັນແລ້ວບໍ່? ຫຼຸດ ຫຼຸດ ຫຼຸດ. ໂຕ ເພື່ອຊິໄດ້ໂຕໜຶ່ງ ທ່ານຜູ້ຊົມເອີຍ ບໍ່ທຳມະດາເດີ. ເພື່ອຊິໄດ້ກິນກະປູໂຕໜຶ່ງ ບໍ່ທຳມະດາເດ້. ເສຍດາຍນະ. ອຸ້ຍ ຂາອອກ. ເອົ້າ ກັບຂາກະປູນີ້. ໃຫຍ່ຢູ່ເດ້ນີ້ ຂາ ທ່ານຜູ້ຊົມນີ້. ງາມເລີຍນະ ອາຈານນີ້ ງາມນີ້ ມາເຮົານີ້ ຢູ່ຫັ້ນແຫຼະ. ຂີ້ດິນຖົມ ຊິໝຸ່ນເດີ. ໝຸ່ນໝົດລະອາຈານ. ນີ້ ທ່ານຜູ້ຊົມ ສົມໝາຍສັບໝຸ່ນໝົດລະ ທ່ານຜູ້ຊົມນີ້. ໂອ້ຍ ໄປໆ. ໂອ້ ໄດ້ເຄິ່ງໂຕ. ເອົາ ເຄິ່ງກະດ້າງ ເອົາ. ອໍ ເສຍເຫື່ອເສຍແຮງ. ອັນແມ່ນທົ່ງນາ ທ່ານຜູ້ຊົມ ທົ່ງນາບ້ານທ່າມ່ວງນີ້ ທ່ານຜູ້ຊົມ. ມັນເປັນທົ່ງນາຢູ່ບາງເຂດຕົວນີ້ ເປັນທົ່ງນາບ້ານທ່າມ່ວງເນາະ ເຂດນີ້ເນາະ. ຫຼັງຈາກເພິ່ນເກັບກ່ຽວເຂົ້າແລ້ວ ບໍ່ມີເຂົ້າ ເຫຼືອທົ່ງນາວ່າງເປົ່າ ກໍມີຮູກະປູແບບນີ້ ເຮົາກໍມາຂຸດກິນ ທ່ານຜູ້ຊົມນະ. ເປັນການຫາກິນອີກແບບວິທີໜຶ່ງເນາະ ຫາກິນແບບທຳມະຊາດ. ໃສ ນີ້ໂລດ. ບໍ່ເຊື່ອມຶງດອກ ບໍ່ເຊື່ອມຶງ ກູບໍ່ເຊື່ອມຶງ. ອັນນີ້ແມ່ນຊານເມືອງລະສຸດເນາະ ບໍ່ແມ່ນໃນເມືອງແທ້ເນາະ ອັນນີ້ມັນຊານເມືອງ. ໃນເມືອງກໍຍັງມີບ່ອນໃຫ້ຫາກິນຢູ່ ຍັງມີທຳມະຊາດ ມີບ່ອນໄຮ່ນາ ໃຫ້ເຮົາເຮັດຫາກິນທຳກິນຢູ່ ຈຸດນີ້ກໍໄດ້. ເບິ່ງສົມໝາຍເນາະ ຂຸດຮູທີສອງ ທ່ານຜູ້ຊົມ. ມາລຸ້ນກັນວ່າຊິໄດ້ກິນບໍ່ມື້ນີ້ ຫຼືວ່າຊິໄດ້ຊື້ກິນຕະຫຼາດ. ລົງເລິກອີ່ຫຼີເດ້. ຂຽດ ໂອ້ໂຫ ໄດ້ຂຽດ ທ່ານຜູ້ຊົມ ຂຽດນາ ຫຼືວ່າຂຽດໂມ້ເນາະ. ຂຽດໂມ້. ເຂົ້າຂ້ອງ ເຂົ້າຂ້ອງເລີຍ ໝານຢູ່ຊັ້ນນະ. ບໍ່ໄດ້ກະປູກໍເອົາຂຽດເອົາ. ຮຽບຮ້ອຍ. ໃຊ້ລະສຽມມາ. ນີ້ ມາເບິ່ງວ່າຮູນີ້ຊິໄດ້ຫຼືບໍ່. ຂຸດໄປສອງຮູແລ້ວທ່ານຜູ້ຊົມເນາະ ຍັງບໍ່ໄດ້. ອັນນີ້ຮູທີສາມເນາະ. ອອກແລ້ວ ອອກລະ. ດຽວວັບ ໃສ່ມັນລົງນ້ຳໝົດຕິຈານຍາມນີ້. ເອົານ້ຳໄປ. ເຮົາກໍບໍ່ທໍ້ເນາະ ເລາະໄປເລື້ອຍໆ ທ່ານຜູ້ຊົມ ກວ່າວ່າຈະໄດ້ກະປູເມືອກິນແລງມື້ນີ້. ເມືອກິນກັບຕຳບັກຫຸ່ງ. ຈະໃຫ້ເສຍຊື່ແມ້ສົມໝາຍນະ. ວ່າຈັ່ງໃດ ຫຼຸດກັນ. ໂອ້ຍ ຕົວນ້ອຍກໍເອົາເນາະ. ໃສ່ ມັນໄດ້ຫັ້ນນະ ຕົວນ້ອຍກໍ ໄດ້. ກິນພໍດີເລີຍ ຄຳໜຶ່ງ. ຕຳໃສ່ບັກຫຸ່ງເດ້ອາຈານ. ຈັບມັນ ພໍດີເລີຍນະ. ພໍດີຕຳນະ ກະປູນ້ອຍນະ. ພໍດີເລີຍ. ໂອ້ຍ ຈັບມັນເທີນ ຈັບນ້ຳກະຕີບໜຶ່ງດູ ທ່ານຜູ້ຊົມ. ກະປູຈິ๋ວ ກະປູຈິ๋ວ ຈິ๋ວກໍກິນ. ຕັນ ເອົາມືຖືອັນນີ້ນະ. ໄປ ໄປ ໄປເລື້ອຍໆ ໄປເລື້ອຍໆ. ມາຮອດຮູທີສີ່ແລ້ວທ່ານຜູ້ຊົມ ມາເບິ່ງວ່າຊິມີກະປູບໍ່. ໄປໄລ່ຮູແຍ່ ໃສ ເລິກແທ້. ດິນມັນອ່ອນ. ໂອ້ ເຫັນແລ້ວ ເຫັນແລ້ວ. ຈັບ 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 ຈັບແມ່ ໄປແລ້ວ ໄປແລ້ວ. ໂອ້ ພໍດີ ພໍດີຕຳ ມາດູ. ອາເຍີຍ ພໍດີຕຳໃສ່ກັບໝາກຫຸ່ງພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາທ່ານຜູ້ຊົມເນາະນີ້ ຢູ່ໃນເມືອງຢູ່ເນາະ ແຕ່ກໍມີທຳມະຊາດໃຫ້ເຮົາໄດ້ຫາຢູ່ຫາກິນເນາະ. ອັນນີ້ແມ່ນບ້ານທ່າມ່ວງ ເມືອງຫາດຊາຍຟອງ. ຕິດກັບຂົວມິດຕະພາບ. ແມ່ນຢູ່ໃກ້ທາງ 450 ປີເນາະ ແລ້ວກະຕິດກັບຂົວມິດຕະພາບ ໜອງຄາຍ ນະຄອນຫຼວງວຽງຈັນ ຂົວມິດຕະພາບແຫ່ງທີ 1 ໃນປະເທດລາວ. ຕອນໜ້າຈະແມ່ນທາງ 400 ທ່ານຜູ້ຊົມ ຢູ່ຕອນໜ້ານະ ແມ່ນທາງ 400 ແມ່ນທາງ 450 ປີເນາະ ຕອນໜ້າເນາະ. ພຸ້ນຈະໄປອອກກິໂລແມັດສາຍໃຕ້ ແລ້ວມາພີ້ ຈະເປັນຂົວມິດຕະພາບໜອງຄາຍ ທາງນີ້ ທ່ານຜູ້ຊົມ. ໄປເບິ່ງສະໝາຍຂຸດກະປູບໍ່ໝານເນາະ. ເບິ່ງເດັກນ້ອຍນີ້ສະປາໄດ້ດີກ່ອນ. ໄດ້ບໍ່ຫຳ? ໄດ້ຕື່ມອີກບໍ່? ໄດ້ປາຄໍ່ຈັກໂຕລະ ປາຄໍ່? ກຳລັງ ນີ້ເດັກນ້ອຍຍັງຮູ້ຈັກຫາຢູ່ຫາກິນໄດ້ທ່ານຜູ້ຊົມ. ເນາະ ສ່ຳນີ້ກະ ປ້າ ຜູ້ຍິງນີ້ບໍ່ຢ້ານເປື້ອນເລີຍເນາະ ລຸຍຢ່າງດຽວເນາະ. ເກັ່ງຫຼາຍເຈົ້າ. ໂອ້ ເດ້ໆ ໄດ້ອີກລະ. ໂອ້ ປາຄໍ່ວະນະ. ທ່ານຜູ້ຊົມ ປາຄໍ່ມັນ. ໂອ້ ໃຫຍ່ເລີຍ ປາຄໍ່. ຕອນມາກີ້ນີ້ມັນຍັງບໍ່ແຫ້ງທ່ານຜູ້ຊົມເນາະ. ມາສະບາດນີ້ແຫ້ງແລ້ວ. ວ້າວ ເກັ່ງຫາເດັກນ້ອຍນີ້ ສະແປັບດຽວຍັງບໍ່ຮອດຊົ່ວໂມງແຫ້ງເລີຍ. ຕອນມາວາງດ້ວຍກັນນ້ຳຍັງຫຼາຍ ຕອນນີ້ຍັງເຕັມຢູ່ຕອນກີ້ນີ້. ຕອນມາຮອດທີແລກເນາະ ຕອນທີ່ຖ່າຍກ່ອນໜ້ານີ້ເນາະ ນ້ຳຍັງບໍ່ຫຼາຍ ມາບາດນີ້ເຕັມລະ. ຕົວນີ້ເກັ່ງຢູ່ ຖືວ່າຫາຢູ່ຫາກິນເກັ່ງເດັກນ້ອຍເນາະ. ໝານຂະໜາດນີ້ນີ້. ເອົາມາກິນແລງບໍ່ນີ້ປານີ້ນ້ອຍ? ມາເອງ ບໍ່ມີໃຜບອກມາວ່າຫາເອງບໍ່ນີ້? ເກັ່ງເນາະ. ແມ່ບໍ່ໄດ້ບອກມາຫາ ມາຫາເອງບໍ່ນີ້? ໂອ້ ເກັ່ງເນາະເຈົ້າເນາະ ຢູ່ຫາກິນກໍເປັນ. ນີ້ຄຸກ ຜູ້ນ້ອຍໆເກັ່ງເດ້ ຜູ້ນ້ອຍໆນີ້ ຢ້ານປວກຢ້ານເປື້ອນ ປ້າ ຂີ້ຕົມເຕັມໜ້າມືທ່ານຜູ້ຊົມ. ເກັ່ງເດ້ນ້ອຍໆນີ້ ຫັ້ນນະ ບໍ່ຮ້ອງເປື້ອນເລີຍ ບໍ່ຮ້ອງສາວເລີຍເນາະ. ບໍ່ຮ້ອງຄົນເປັນສາວເລີຍ ນ້ອຍໆ ລຸຍເປັນພີ່ເລີຍ ລຸຍຢ່າງດຽວ. ນີ້ແຫຼະ ລູກຊາວໄຮ່ຊາວນາ ບໍ່ຢ້ານເປື້ອນປານນີ້ແຫຼະ ລຸຍຊ່ຳຊິລຸຍ. ເບິ່ງພວກເຮົາ ຄົນລຳບາກ ເພິ່ນຊິໄດ້ປາບໍ່ທຳມະດາທ່ານຜູ້ຊົມນີ້ ຊາເພິ່ນຊິແຫ້ງ ເພິ່ນຊິໄດ້ປາກິນນີ້. ໂອ້ ນ້ອຍຊ່ຳນີ້ຮູ້ຢູ່ຫາກິນນີ້ເກັ່ງຫຼາຍ. ໝໍນ້ອຍນີ້ກຳລັງຂຸດນະ. ໂອ້ ບໍ່ທົນ ມີແຕ່ ບໍ່ ເຂົາຖິ້ມຂີ້ເຫຍື້ອໄດ້ບໍ່ນີ້ນະ ມີແຕ່ກະຕຸກນ້ຳຢູ່ນີ້ເຕັມນີ້. ນີ້ຄັບ ພວກເຂດໃນເມືອງນຳຊົມນະ ເຈົ້າກິນແລ້ວຕຸກນ້ຳດື່ມ M100 ບໍ່ ນ້ຳດື່ມ ກິນຫຍັງຖິ້ມລົງນີ້ໝົດທ່ານຜູ້ຊົມນີ້ ຖິ້ມລົງນີ້ເປັນ ວ່າຕົວນີ້ເປັນອ່າງນ້ຳຕະກີ້ເນາະ ເປັນຝາຍນ້ຳ ຮ່ອງນ້ຳ ແຕ່ເຂົາຕັນ ແຖວນີ້ກໍຕັນແລ້ວ ເປົ່າແລ້ວ ອ່າງຢູ່ນີ້ ເດັກນ້ອຍຢູ່ບ້ານເລີ່ມມາສະ ເອົາປາໄປກິນ. ເພິ່ນກຳລັງເຮີ ສູ້ຊີວິດຂະໜາດເນາະ. ໄດ້ອີກລະ. ໂອ້ ມາລີຢູ່ຫັ້ນນະ ປາຄໍ່ນະ. ໂອ້ ໃຫຍ່ເຕີບນີ້ນະ ພຸ້ນນະ. ໄດ້ອີກແລ້ວ ໄດ້ອີກແລ້ວ. ນີ້ທ່ານຜູ້ຊົມ ຈັກໂຕລະນ້ອຍປາຄໍ່ນະ? ໄດ້ສາມໂຕ. ສາມໂຕລະ. ເບິ່ງແດ່. ໝານຢູ່ ໝານກັບບັກສົມໝາຍ ສົມໝາຍຂຸດກະປູບໍ່ໄດ້ທ່ານຜູ້ຊົມເອີຍ. ເດັກນ້ອຍນີ້ຫາກິນໝານກັບບັກສົມໝາຍອີກ. ໂອ້ ໄດ້ອີກລະ. ໂອ້ ໝານຢູ່ຊັ້ນນະ. ດຽວໄປຫາສົມໝາຍກ່ອນທ່ານຜູ້ຊົມ ໄປເບິ່ງວ່າສົມໝາຍໄດ້ກະປູຈັກໂຕລະ. ມັນກະຊິໄດ້ໝານຢູ່ບໍ່? ບໍ່ສູ້ເດັກນ້ອຍຊ້ຳ ເດັກນ້ອຍສະປາໄດ້ປາບັກຫຼາຍ. ເບິ່ງສົມໝາຍຊິໄດ້ກະປູຈັກໂຕ ກະຊິພໍໃສ່ຕຳບັກຫຸ່ງບໍ່ມື້ແລງນີ້. ໄດ້ບໍ່ສົມໝາຍ ເບິ່ງດູ ໃສ່ກະປູນະ. ໃນຂອງ ມີບໍ່ກະປູ? ມີຢູ່. ເບິ່ງແດ່ ເບິ່ງແດ່ ໄດ້ບໍ່? ໄດ້ ເບິ່ງ ເບິ່ງ. ເອີຍ ມີແຕ່ໂຕຫອຍ ກະປູມີ. ໂຕຫອຍແລ້ວກະປູແດ່. ເອີຍ ໄປໆ ບໍ່ມີກະປູແລ້ວ ກໍເອົາຫອຍເມືອຕົ້ມກິນເພິ່ນວ່າ. ກໍເລີຍຈຳເປັນ ປານນັ້ນວ່າໝານ ໝານ ຊ້ຳຊິກິນໂຕກະປູ ຂີ້ເມົາ ໝາຂີ້ເມົາ. ທ່ານຜູ້ຊົມ ເມືອໄປ ເມືອ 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 ໃຫ້ກິນ ເມືອໃຫ້ກິນ ພໍ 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 ພໍແລ້ວ ສ່ຳນີ້ລະ ເມືອ ເມືອ ເມືອພີ້ນະ ໄກພີ້ນະ ຂະໜາດພີ້ນະ ມາພີ້ນະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ເປັນການມາຫາກະປູເນາະ ເປັນການຫາຢູ່ຫາກິນ. ເວລາວ່າງກະຢາກກິນຫຍັງກະລົງທົ່ງນີ້ແຫຼະເນາະ ຫາຢູ່ຫາກິນບໍ່ໄດ້ຊື້ເອົາ ເພື່ອປະຢັດເງິນເນາະ. ເຮົາກະເງິນເດືອນກະໜ້ອຍຄືວ່າແຫຼະ ເຮັດວຽກເງິນເດືອນໜ້ອຍ ກໍເລີຍບໍ່ກຸ້ມກິນທ່ານຜູ້ຊົມເອີຍ ກໍເລີຍຫາກິນແບບນີ້ແຫຼະ. ໂອ້ຍ ແລ້ວກໍເບິ່ງເດັກນ້ອຍທ່ານຜູ້ຊົມເນາະ ເດັກນ້ອຍທີ່ວ່າສາມອ້າຍນ້ອງໝົດເດ້ ທ່ານຖ່າຍຄລິບມາກີ້ກໍສາມອ້າຍນ້ອງໝົດ ສາມຄົນ ຫາຢູ່ຫາກິນ ຖືວ່າເກັ່ງເດັກນ້ອຍນະ ສາມຄົນນະ. ນ້ອຍໆນີ້ຮູ້ຈັກຫາຢູ່ຫາກິນ ລຸຍຂີ້ຕົມແບບບໍ່ຢ້ານເປື້ອນເລີຍ. ໂອ້ ນະ ນັບຖືນ້ຳໃຈເຂົາເຈົ້າເນາະ ເປັນຄົນທີ່ຫາດຸ ເປັນຄົນດຸໝັ່ນເນາະ ຫາກິນເກັ່ງ. ແມ່ ທາງເຂົາເຈົ້າ ພໍ່ແມ່ບໍ່ໄດ້ບອກ ເຂົາເຈົ້າມາເອງ ເຈົ້າວ່າມາຫາກິນເອງ. ຖືວ່າຮູ້ຄວາມຮັກເດັກນ້ອຍນີ້. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທ່ານຜູ້ຊົມ ກໍໝົດພຽງສ່ຳນີ້ແຫຼະ. ມັກກໍກົດໄລກົດແຊເນາະ ກົດ Subscribe ໃຫ້ຂ້າພະເຈົ້າແດ່ເດີ ເພື່ອວ່າຈະເປັນກຳລັງໃຈເຮັດຄລິບໃໝ່ຕໍ່ໄປເນາະ. ເອົາ ເຈີກັນໃນຄລິບໜ້າເດີ ບາຍບາຍທ່ານຜູ້ຊົມ ຂອບໃຈ.